ປັບໃຫ້ອີກໜ້ອຍພີ່ນ້ອງເອີຍ ໃກ້ຊິແລ້ວລະ ປັບໜ້າມັນ ເພິ່ນກໍດຸດແລ້ວແຫຼະທາງນັ້ນພີ່ນ້ອງເນາະ ເພິ່ນກໍຊິປັບໜ້າມັນນະ ວ່າລາວຊິໄດ້ຈ່າຍເງິນໃຫ້ເພິ່ນ. ພີ່ນ້ອງເອີຍເນາະ ໃນທີ່ສຸດກະເສັດພີ່ນ້ອງເອີຍ ເພິ່ນກະຖົມທີ່ເສັດຮຽບຮ້ອຍແລ້ວເນາະ ພີ່ນ້ອງເອີຍ ນີ້ເນາະ ຖືວ່າໃນລາຄາ 1,800,000 ກີບ ພີ່ນ້ອງເອີຍເນາະ ໃຊ້ເວລາ 2 ຊົ່ວໂມງ ຄືເພິ່ນວ່າພີ່ນ້ອງເອີຍ. ເພິ່ນກໍຂຶ້ນມາທຸຍຕົວນີ້ໃຫ້ພີ່ນ້ອງເອີຍ. ນີ້ເນາະ ເສັດຮຽບຮ້ອຍພີ່ນ້ອງເອີຍ. ເກັບຮາກໄມ້ອອກເນາະ. ສະບາຍດີ. ສະບາຍດີ. ພໍ່ນ້ອງສີພະຈັນພີ່ນ້ອງເອີຍ. ນ້ອງສຸຍ ສະບາຍດີນ້ອງສຸຍ. ເຮັດສົມຈອກນຳເນາະ. ສະບາຍແດ່ບາດນີ້ເນາະ ໄຄແດ່ບາດນີ້. ມີແຕ່ຖົມຕົວນັ້ນເດີບາດນີ້ເດີ. ຕັດຕໍ່ຄັນນາ ຊຸມເຈົ້າກໍເອົານະ ແຕ່ລະມື້ກະຄ່ອຍໆໄປກໍໄດ້ຢູ່ດອກເນາະ. ກໍຄືວ່າ ທາງອັນແມ່ຕູ້ເພິ່ນກໍໄດ້ຝາກເງິນມາແລ້ວເດີ. ໂດຍ. ຊິໄດ້ເຈາະນ້ຳບາດານໃຫ້. ຄິດວ່າຊິເຈາະຈຸດໃດເຈົ້າວ່າດີກວ່າ? ເອົາຈຸດນັ້ນດີກວ່ານະ. ຮະ? ເອົາຈຸດນັ້ນ. ເອົາມຸມນີ້ເລີຍບໍ່? ໂດຍ. ໃນໃສ? ໂອ້ ມຸມນີ້ເລີຍນີ້ ໂນນນີ້ເນາະ. ເຈາະນີ້ໂນນນີ້ເນາະ. ເອົາ ຊິໄດ້ມອບໃຫ້ເລີຍເດີ ນັບເບິ່ງເນາະ. ໃຈຫຼາຍໆ. ນັບເບິ່ງ. ຢ່າໃຫ້ຊຸມເຈົ້າເດີ. ໂດຍ. ຂອບຄຸນຂອບຄຸນເພິ່ນເດີ ໃຫ້ພອນເພິ່ນແດ່. ໂດຍ. ເອົາ ໃຫ້ເພິ່ນຢູ່ດີມີແຮງເນາະ. ໃຫ້ລາວຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ສາທຸເນາະ. ເຈັບບໍ່ໄດ້ ໄຂ້ຢ່າໃຫ້ມີເດີ. ອ້າວ ຂອບຄຸນຂອບຄຸນແມ່ຕູ້ເດີຊິ. ຫຼາຍໆ. ຂອບຄຸນແມ່ຫຼາຍໆ ແມ່ຕູ້ USA ທີ່ຊ່ວຍເຫຼືອພວກຫຼານໆທຸກຍາກ. ສາທຸເນາະ. ໂດຍ. ເອົາ ເຈັບບໍ່ໄດ້ ໄຂ້ຢ່າໃຫ້ມີ. ສາທຸເນາະ. ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸ ສາທຸ. ໂອ້ ເກັ່ງ ເກັ່ງ ເກັ່ງ. ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະພີ່ນ້ອງ ທາງລົດເພິ່ນກະດຳເນີນການດຸດໄປເລື້ອຍໆເນາະ. ມັນຍັງບໍ່ເສັດເນາະພີ່ນ້ອງເນາະ. ໂອ້ ທາງພໍ່ນ້ອງສີພະຈັນກະລຸຍເອົາຮາກໄມ້ອອກພີ່ນ້ອງ. ທາງເຈົ້າຂອງລົດກະດຸດໄປພີ່ນ້ອງເອີຍ ຖົມທີ່ໄປເນາະນີ້. ເພິ່ນກະຕຳຕໍໃນນີ້ອອກພີ່ນ້ອງ ຕຳຕໍບັກໃຫຍ່ນີ້ອອກເນາະ ຕຳອອກໄດ້ເສີຍນີ້ພີ່ນ້ອງນີ້. ໂອ້ ນີ້ ແກ່ນຂະໜາດພີ່ນ້ອງເອີຍ ຕໍຈິກນີ້ ຕໍໄມ້ຂະໜາດໃຫຍ່ເນາະພີ່ນ້ອງ. ດຽວໃກ້ຈະເສັດລະພີ່ນ້ອງເນາະ ດຽວວ່າລະຊິໄດ້ຈ່າຍຄ່າລົດໃຫ້ເພິ່ນຈັກໜ້ອຍພີ່ນ້ອງເອີຍເນາະ. ເພາະມື້ເຊົ້ານີ້ເພິ່ນກໍເບີກໄປອັນ 800,000 ເນາະ ຍັງເຫຼືອລ້ານໜຶ່ງ ວ່າລະຊິໄດ້ຈ່າຍເພິ່ນຈັກໜ້ອຍເນາະ. ພິ່ນປັບໃຫ້ອີກໜ້ອຍພີ່ນ້ອງເອີຍ ໃກ້ຊິແລ້ວລະ ປັບໜ້າມັນ ເພິ່ນກໍດຸດແລ້ວແຫຼະທາງນັ້ນພີ່ນ້ອງເນາະ ເພິ່ນກໍຊິປັບໜ້າມັນນະ ວ່າລາວຊິໄດ້ຈ່າຍເງິນໃຫ້ເພິ່ນ. ມັນກໍດົນພໍສົມຄວນພີ່ນ້ອງເອີຍ 2 ຊົ່ວໂມງຄິດວ່າເລີຍພີ່ນ້ອງເອີຍ. ພີ່ນ້ອງເອີຍເນາະ ໃນທີ່ສຸດກະເສັດພີ່ນ້ອງເອີຍ ເພິ່ນກະຖົມທີ່ເສັດຮຽບຮ້ອຍແລ້ວເນາະ ພີ່ນ້ອງເອີຍ ນີ້ເນາະ ຖືວ່າໃນລາຄາ 1,800,000 ກີບ ພີ່ນ້ອງເອີຍເນາະ ໃຊ້ເວລາ 2 ຊົ່ວໂມງຄືເພິ່ນວ່າພີ່ນ້ອງເອີຍ. ເພິ່ນກໍຂຶ້ນມາທຸຍຕົງນີ້ໃຫ້ພີ່ນ້ອງເອີຍ. ນີ້ເນາະ ເສັດຮຽບຮ້ອຍພີ່ນ້ອງເອີຍ. ເກັບຮາກໄມ້ອອກເນາະ. ສະບາຍດີ ສະບາຍດີ ພໍ່ນ້ອງສີພະຈັນພີ່ນ້ອງເອີຍ. ນ້ອງສຸຍ ສະບາຍດີນ້ອງສຸຍ. ເຮັດສົມຈອກນຳເນາະ. ສະບາຍແດ່ບາດນີ້ເນາະ ໄຄແດ່ບາດນີ້. ມີແຕ່ຖົມຕົວນັ້ນເດີບາດນີ້ເດີ. ຕັດຕໍ່ຄັນນາຊຸມເຈົ້າກໍເອົານະ ແຕ່ລະມື້ກະຄ່ອຍໆໄປກໍໄດ້ຢູ່ດອກເນາະ. ຕົວນີ້ເພາະມັນເລິກພີ່ນ້ອງເອີຍ. ສະບາຍດີແມ່ນ້ອງສີພະຈັນ. ດຽວບາດນີ້ກໍຊິໄດ້ຈ່າຍເງິນໃຫ້ເພິ່ນ. ເປັນຈັ່ງໃດບາດນີ້? ກໍດີໃຈຫຼາຍ ໆ ດີໃຈເນາະ. ໂດຍ ນີ້ແຫຼະພີ່ນ້ອງ ຖົມທີ່ຮຽບຮ້ອຍແລ້ວເນາະ. ກໍຄືວ່າ ທາງອັນແມ່ຕູ້ເພິ່ນກໍໄດ້ຝາກເງິນມາແລ້ວເດີ. ໂດຍ ຊິໄດ້ເຈາະນ້ຳບາດານໃຫ້. ຄິດວ່າຊິເຈາະຈຸດໃດເຈົ້າວ່າດີກວ່າ? ເອົາຈຸດນັ້ນດີກວ່າເນາະ. ຮະ? ເອົາຈຸດນັ້ນ ເອົາມຸມນີ້ເລີຍບໍ່? ໃນໃສ? ໂອ້ ມຸມນີ້ເລີຍນີ້ ໂນນນີ້ເນາະ. ເຈາະນີ້ໂນນນີ້ເນາະ. ອັນນີ້ກໍເອົາຂຶ້ນແຂ້ວມັນຫັ້ນເນາະ. ເຈາະມຸມນີ້ເນາະ. ມຸມນີ້ກໍດີຄືກັນເນາະ. ນີ້ເຈາະມານີ້ເນາະ ເພາະວ່າຕົກແລ້ງໄປກໍອາໄສນ້ຳນັ້ນນີ້ ປູກຜັກນັ້ນນີ້ເນາະ. ແລ້ວກໍຖ້າເຮົາຊິເຮັດສວນຫັ້ນນະ ມັນກໍໄດ້ຢູ່ເນາະ. ໄດ້ ເດີ່ນຕົງທີ່ເຮົາຖາກໄວ້ນີ້ກະເໝາະຢູ່ໄດ໋ ຖ້າເຮັດເຮືອນເນາະ ປິ່ນໜ້າໄວ້ພຸ້ນເນາະ. ປິ່ນໜ້າ ຄັກຢູ່ໄດ໋ນີ້ພີ່ນ້ອງເອີຍ ເໝາະ ເໝາະ ເໝາະໃນການເຮັດເຮືອນຢູ່. ເອົາ ດີໃຈນຳເດີ. ມື້ວານນີ້ກະ ຄັນແມ່ນວ່າເພິ່ນເອົາແພງກະຄືຊິ ອັນນ່າ ບໍ່ໄດ້ຈ້າງດອກເນາະ. ອັນນີ້ກະເພິ່ນລົດລົງມາໃຫ້ເນາະພີ່ນ້ອງ ແລ້ວກະບວກໃຫ້ກັບຊຸມເຈົ້າກະຖົມໃກ້ຊິແລ້ວແຫຼະເນາະ. ໂດຍ ໄປຈ່າຍເງິນໃຫ້ເພິ່ນກ່ອນບາດນີ້ໄປ. ໃນທີ່ສຸດກະເສັດເນາະ. ໂດຍ ແລ້ວກະຊິໄດ້ຈ່າຍຄ່າດຸດເພິ່ນກ່ອນພີ່ນ້ອງເອີຍ ບາດນີ້ເນາະ. ກະຄືວ່າເຈົ້າກະເບີກໄວ້ໃສ່ນ້ຳມັນແລ້ວເນາະ. ແມ່ນໆ 500,000 ເນາະ ເອີຍ 800,000 ຂໍໂທດນຳພີ່ນ້ອງເອີຍ 800,000 ຍັງເຫຼືອຢູ່ລ້ານໜຶ່ງ ລ້ານແປດເນາະ. ໂດຍ ເອົ້າ ຊິໄດ້ມອບໃຫ້ເລີຍເດີ ນັບເບິ່ງເນາະ. ໃຈຫຼາຍໆ. ນັບເບິ່ງ ສອງ ແມ່ນບໍ່ ໄປກ່ອນ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ໄດ້ ເນາະ ອັນນີ້ກໍເປັນເງິນຂອງອັນນັ້ນເດີ ແມ່ຕູ້ເດີ ແມ່ຕູ້ USA ເດີ ເພິ່ນກະໄດ້ຊ່ວຍຊື້ໝໍ້ເນາະ ໝໍ້ນະ ບ້ານນັ້ນ ອັນນ່າ ໝໍ້ຕອນອ້າຍໝື່ນມາສົ່ງເນາະ ໂດຍ ໝໍ້ ແລ້ວກະໄຂ່ມາມ່າເນາະ ໂດຍ ຍັງເຫຼືອແຕ່ເສື້ອຜ້າບັດນີ້ເນາະ ໂດຍ ແລ້ວກະໝວກເພິ່ນໃຫ້ຊື້ໃຫ້ເດີ ໂດຍ ເຮົາລະກະເລີຍຈົກເອົາມາໃສ່ໂຕນີ້ ແລ້ວກະຊິໄດ້ ອັນນ່າ ໄປບອກເພິ່ນໃໝ່ອີກເນາະ ໂດຍ ແລ້ວກະຊິເອົາເງິນໂຕຊິສຳຮອງໄວ້ຫັ້ນເດີ ໂດຍ ເພາະວ່າເພິ່ນກະໃຫ້ ອັນນ່າ ມາຖົມທີ່ນີ້ແຫຼະເນາະ ໂດຍ ເພິ່ນກະສົງສານຊຸມເຈົ້າແຫຼະເນາະ ໂດຍ ແຕ່ວ່າຖົມກະໃກ້ຊິແລ້ວແຫຼະ ອັນນ່າ ສູ້ໂຕນີ້ບໍ່ໄດ້ເນາະ ໂດຍ ມັນຫຼຸດຂຶ້ນມາເລີຍເນາະ ມັນພຽງດີເນາະ ແຕ່ໂຕນັ້ນກະໃຊ້ເວລາດົນຢູ່ດອກ ເຂົາຖົມກັນນະເນາະ ກະໄດ້ຢູ່ນຳ ໃຊ້ເວລາດົນເນາະ ເປັນທິດພຸ້ນແຫຼະເນາະ ແມ່ນ ເອົາ ອັນນີ້ກະຢາກໃຫ້ຊຸມເຈົ້າເດີ ໂດຍ ຂອບຄຸນຂອບຄຸນເພິ່ນເດີ ໃຫ້ພອນເພິ່ນແດ່ ໂດຍ ເອົາ ໃຫ້ເພິ່ນຢູ່ດີມີແຮງເນາະ ໃຫ້ລາວຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ສາທຸເນາະ ເຈັບບໍ່ໄດ້ ໄຂ້ຢ່າໃຫ້ມີເດີ ເອົາ ຂອບຄຸນຂອບຄຸນແມ່ຕູ້ເດີ ຊິ ຫຼາຍໆ ຂອບຄຸນແມ່ ຫຼາຍໆ ແມ່ຕູ້ USA ທີ່ຊ່ວຍເຫຼືອພວກຫຼານໆທຸກຢ່າງ ສາທຸເນາະ ໂດຍ ເອົາ ເຈັບບໍ່ໄດ້ ໄຂ້ຢ່າໃຫ້ມີ ສາທຸເນາະ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ ສາທຸ ໂອ້ ເກັ່ງ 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 ນ້ອງສຸຍເກັ່ງເນາະ ເນາະ ກະຂໍໃຫ້ແມ່ຕູ້ເພິ່ນຫາຍໄວໆເດີ ເພິ່ນປ່ວຍຢູ່ກະໄດ້ເນາະ ໃຫ້ແມ່ຕູ້ຫາຍໄວໆເດີ ປ່ວຍ ອາການປ່ວຍກະຂໍໃຫ້ເພິ່ນຫາຍວັນຫາຍຄືນເນາະ ໂດຍ ດີວັນດີຄືນເນາະ ໂດຍ ເອົາ ສາທຸເດີ ໂມທະນາບຸນນຳເດີແມ່ຕູ້ເນາະ ໂດຍ ຂໍໃຫ້ບຸນຄ້ຳນຳສູ່ເດີ ຂໍໃຫ້ລ່ຳລວຍ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ໂລກໄພທີ່ເປັນຢູ່ເນາະ ກໍຂໍໃຫ້ດີວັນດີຄືນ ກັບມາເປັນປົກກະຕິເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ເອົາ ສາທຸເນາະ ສູ້ໆຕໍ່ໄປເດີບັດນີ້ເດີ ເອົາ ບັດນີ້ພາກັນສານຕໍ່ເດີ ໂຕນີ້ກະ ໂດຍ ອັນນ່າ ຕັ້ງແຕ່ເຂດແດນເຈົ້າກະຖົມຂຶ້ນມາເລີຍໂລດເດີ ໃຫ້ມັນພຽງກັນເນາະ ໂດຍ ນະ ພີ່ນ້ອງເອີຍເນາະ ໃນເລື່ອງຂອງການເຮັດເຮືອນກະຄ່ອຍເປັນຄ່ອຍໄປເນາະ ເພາະວ່າທາງວາລະກະ ເງິນທີ່ຜູ້ໃຫຍ່ເພິ່ນຕັ້ງໄວ້ກະຍັງບໍ່ທັນໄດ້ມີໃຜສົມທົບເຂົ້າມາຢູ່ເດີ ໂດຍ ເນາະ ກະຖືວ່າວາລະກະເລີຍເອົາໄປສັ່ງໄມ້ໄວ້ກ່ອນເນາະ ໂດຍ ສັ່ງເປັນເສົາຫັ້ນແຫຼະ ເກົ້າເສົາເນາະ ໂດຍ ແຕ່ວ່າທີ່ແນ່ໆກະຊິໄດ້ເຈາະນ້ຳບາດານໃຫ້ຄືເຮົາເວົ້າແຫຼະເນາະ ໂດຍ ພັກເບິ່ງອີກສອງສາມມື້ເນາະ ໂດຍ ນ້ຳບາດານກະຊິໄດ້ແລ້ວລະເນາະ ໂດຍ ຊິໄດ້ໃຊ້ນ້ຳອັນໃກ້ໆນີ້ແຫຼະເນາະ ໂດຍ ບໍ່ຕ້ອງໃຊ້ໄກແລ້ວບາດນີ້ເນາະ ໂອ້ ອັນນັ້ນພາກັນໄປຍູ້ເອົານ້ຳບໍ່? ໂດຍ ບາດນີ້ເຂົາເອົານ້ຳເບິດແລ້ວເນາະ ໂດຍ ເຂົາຂັນໄຮ່ນາຫຍັງເບິດແລ້ວເນາະ ໂດຍ ເລີຍມາຍູ້ເອົາແບບນັ້ນນະ ໂດຍ ມີຕີນລົດແລ້ວກໍບໍ່ໄດ້ຫາບບາດນີ້ເນາະ ແມ່ນ ຕີນລົດເຂັນ ເວລາຊື້ໃຫ້ວານນີ້ເນາະ ພີ່ນ້ອງ ເປັນເງິນຂອງທາງແມ່ຕູ້ເພິ່ນນີ້ ມາແຕ່ຫາບນ້ຳບໍ່? ໂດຍ ມາແຕ່ເອົານ້ຳ ພີ່ນ້ອງເອີຍ ໄດ້ລົດເຂັນໃໝ່ນີ້ ເອົາ ພຸ້ນ ເອົາໃສ່ຖັງມາບໍ່ນະ? ມີຫຍັງອັນນີ້? ໂອ້ ໄປເກັບໝາກຍົມມາ ພີ່ນ້ອງເອີຍ ເອົາ ສະບາຍດີນ້ອງລຸຍ ສະບາຍດີ ສະບາຍດີ ສະບາຍດີນ້ອງສີພະຈັນ ນ້ຳກິນນະນີ້ ນ້ຳໃຊ້ ນ້ຳໃຊ້ ໂອ້ ເຂັນເອົາເນາະ ໂດຍ ເອົາຂຶ້ນໄດ້ບໍ່ລະບາດນີ້ ພີ່ນ້ອງເອີຍ ຝາແຖບກໍຂຶ້ນໄປແອ້ມມາເນາະ ໄດ້ແຄ່ສອງແຜ່ນ ພີ່ນ້ອງເອີຍ ເນາະ ແປ້ນ ພີ່ນ້ອງເອີຍ ຮະ ເກາະໃໝ່ ເກາະມາໂລດຊະ ເກາະໃໝ່ມາໂລດ ພີ່ນ້ອງເອີຍ ຫຼືຈັ່ງໃດ ພີ່ນ້ອງເອີຍ ພິ່ນຢູ່ຊົ່ວຄາວໄປກ່ອນເນາະ. ໂອ້ ໄດ້ຫຼາຍເຕີບເນາະ ແຜ່ນແປ້ນເນາະ ເພິ່ນເລື່ອຍໃຫ້ມື້ວານນີ້ພີ່ນ້ອງເອີຍ. ເພິ່ນເອົາ ເພິ່ນເລື່ອຍໃຫ້ຊື່ໆບໍ່? ບໍ່ ໃຫ້ເງິນ ໃຫ້ເງິນເພິ່ນເນາະ. ໂດຍ. ເພິ່ນໄລ່ເອົາເທົ່າໃດເພິ່ນ ຄ່າໃຫ້ເພິ່ນ? ຂໍນຳລາວ 200,000. ໂອ້ ເອົາໃຫ້ເຂົາ 200,000 ໜຶ່ງຄ່າປາດເລີຍເນາະ. ເນາະພີ່ນ້ອງເອີຍ ກໍຖືວ່າ 200,000 ເນາະ. ບັດນີ້ກໍ ເວລາກໍໄດ້ຖົມທີ່ຖົມທາງໃຫ້ ແລ້ວກໍມີແຕ່ຊິໄດ້ມາເຮັດພາລະກິດຕໍ່ໄປ ກໍຄືການເຈາະນ້ຳເນາະ. ໂດຍ. ພີ່ນ້ອງເອີຍ ບັດນີ້ກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ທາງວາລາກໍຊິໄດ້ເຂົ້າມາຕິດຕາມເບິ່ງໃໝ່ອີກເດີເນາະ. ໂດຍ. ເອົາ ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ນ້ອງສຸຍ. ສະບາຍດີ. ໄປກ່ອນເດີ. ວາລາຊິເຂົ້າໄປຢ້ຽມຢາມທາງອັນສາວລີຕໍ່ພີ່ນ້ອງເອີຍ ບາດນີ້. ເອົາ ພົບພໍ້ກັນໃໝ່. ໂດຍ ໂດຍ. ໂອ້ ຊິເຮັດແຈ່ວໃຫ້ກິນເບາະ? ໂດຍ. ຊວນກິນສົ້ມ. ເອົາ ຂອບໃຈຫຼາຍໆ. ໂອເຄ ພົບພໍ້ກັນໃໝ່ຄລິບໜ້າ. ບາຍບາຍ.